ຕັ້ງແຕ່ລຸງເຮີມຊື້ຢາສີຟັນມາໃຫ້ນັ້ນ ຍັງບໍ່ໄດ້ຖູບໍ່? ຮະ? ຖູຢູ່ບໍ່ແຂ້ວນະ? ໂດຍ ຖູຢູ່ ແຕ່ວ່າຂ້ຽວໝາກເລີຍມັນແດງ. ບໍ່ຊັ້ນ ອ້າຍຢ້ານມັນເບິດ ຊື້ມາໃຫ້ຄືເກົ່າເດ້. ຕົວນີ້ນີ້ຊິເປັນປ້ອງກັນຟັນຜຸຕົວນີ້. ປ້ອງກັນຟັນຜຸ ແປວ່າຫຍັງ? ຮະ? ແປວ່າອີ່ຫຍັງ? ປ້ອງກັນຟັນຜຸ ຈັກຢູ່ບໍ່? ຢ້ານແຂ້ວຫັກ. ເອີ ຢ້ານແຂ້ວຫັກ. ແມ່ນ ຖືກຕ້ອງ. ຢາສີຟັນ ແບບຕົວນັ້ນກໍທາງລຸງເຮີມຊື້ ກໍທາງອ້າຍຊື້ ຕົວໃດແຊບກວ່າ? ແບບໃດນະ? ແບບລົດຊາດມັນຕົວໃດແຊບກວ່າ? ຈັ່ງວ່າ ອ້າຍກໍບໍ່ເຫັນນຳລຸງເຮີມຊື້ຄືກັນ ແບບດຽວຢູ່ນັ້ນແຫຼະ. ແພັກຄູ່ໄດ້ບາດ. ມັນຢູ່ນຳກັນເລີຍບໍ່? ຮະ? ຢູ່ນຳກັນເລີຍ. ເອີ ຢາສີຟັນກັບສະບູນີ້ ມັນຕ້ອງໃຊ້ຄູ່ກັນເດ້ເຮີ້ຍ. ເອີ ອາບນ້ຳບໍ່ສຸສະບູ ມັນກໍປານບໍ່ວ່າແລ້ວເນາະ. ແມ່ນບໍ່ລະ? ໂດຍ ຊັ້ນ ຂອບໃຈຫຼາຍໆ. ເອີ ເອົາ ເຈົ້າສະບູນີ້ ນະ ເປັນໄງ? ເອີ ເອົາ ໂອ້ຍ ໂອ້ຍ ແຕ່ວ່າແປກເດ້ໂຕນີ້ເດີ ອ້າຍຊິບອກໃຫ້. ໂດຍ. ແປກແບບໃດຮູ້ບໍ່? ບໍ່ຮູ້. ຄືຈັ່ງຊີ້ພີ່ນ້ອງ ອັນນີ້ຄືທາງອ້າຍເພິ່ນຂໍ ອ້າຍເພິ່ນຂໍມາວ່າ ແມ່ນຫຍັງເດ້ ງຸ້ມເທົ້າງຸ້ມເທົ້າຢູ່ບາດນີ້. ເປັນຈັ່ງໃດນ້ອງ? ໂອເຄຢູ່ບໍ່ ຫຼັງຈາກທີ່ໄດ້ມຸງໄປມື້ວານນີ້? ອຶບ ຂຶ້ນໄປເບິ່ງກ່ອນເດີ. ເອີ ໂທ້ ນີ້ ໄຄຢູ່ບາດນີ້ເນາະ. ມັນຕ້ອງແນວນີ້ ກໍດີກວ່າບໍ່ມຸງເດ້ເນາະ. ເອີ ມື້ຄືນນີ້ຈັກແມ່ນວ່າບ່ອນໃດແບບນ້ຳຕົງ. ເປັນແນວໃດເນາະ? ໝ່ອງໃດນະ? ຕົງມັນຖອກຈາກຈາກ ມັນຕົງຕອກ ມັນຕົງແລ້ວຖອກຈາກຈາກ. ໂດຍ. ໝ່ອງໃດເຮີ້ຍ? ມັນຮົ່ວຊີ້ບໍ່? ບໍ່ ແບບນ້ຳມັນຕົງຫຼາຍແລ້ວນະ ແລ້ວມັນຖອກອອກທາງພຸ້ນ. ໂດຍບໍ່? ໂດຍ. ໝ່ອງໃດ? ເອົາລະ ອັນນີ້ໄມແດ່ ດຽວມັນຊິບໍ່ໄດ້ຍິນສຽງ. ເອົາ ພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ. ພົບເຈີກັນໃນຄລິບນີ້ເນາະ ຫຼັງຈາກທີ່ທາງບ່າວຕູນໄດ້ຊ່ອຍທາງນ້ອງເພິ່ນທັງສອງມື້ວານນີ້ ເອົາຜ້າບັດ ຫຼືວ່າຜ້າຕັງຂຽວນີ້ແຫຼະ ຂຶ້ນມາມຸງຢູ່ໃນຈຸດນີ້ ຕົງທີ່ພີ່ນ້ອງເພິ່ນເຫັນນຳກັນນີ້ແຫຼະພີ່ນ້ອງ. ກະຫຼັງຈາກມຸງໄປແລ້ວ ມື້ວານນີ້ແທ້ອ້າຍອອກດົນເຕີບບໍ່ ຝົນຕົກ? 12 ໂມງກາງຄືນ. 2 ໂມງກາງຄືນ. ໂດຍ ແບບນອນບໍ່ຮູ້ເມື່ອແບບນັ້ນ. ນອນບໍ່ຮູ້ເມື່ອ. ໂດຍ ແຕ່ທາງພໍ່ແມ່ນ້ອງນອນຢູ່ ແລ້ວນ້ອງໄປນອນເຮືອນແມ່ຕູ້. ໂດຍ. ນອນຫັ້ນຝົນຕົກແຮງອີ່ຫຼີ ຜົມຈະປຽກໝົດ ແລ້ວກໍຜ້າຫົ່ມຊິຕຸ່ມ ແບບໝອນຊິໃຊ້ກໍປຽກໝົດ. ຢູ່ໃສນະ? ເຮືອນແມ່ຕູ້. ເຮືອນແມ່ຕູ້. ໂດຍ. ໂອ້ ແລ້ວກໍໜາວຈົນສັ່ນ ຕົກແຮງຫຼາຍຊົ່ວໂມງ. ຝົນຕົກແລ້ວນອນບໍ່ຊອດຮູ້ເມື່ອຊີ້ບໍ່? ໂດຍ. ໂອ້ ແລ້ວບັດນີ້ຝົນມັນສາດເຂົ້າໃນທວນນີ້ບໍ່? ໂດຍ. ເອີ ແລ້ວຜົມມັນຄືແບບເຮົາສະເລີຍ ມັນປຽກ. ປາດໂທ້ ປານນັ້ນພຸ້ນຕິ? ໂດຍ ແບບຜ້າຫົ່ມກໍປຽກໝົດ. ແບບ ໂອ້ຍ ໝອນແບບເຮົາໃສ່ກໍປຽກໝົດ ຈົນບໍ່ມີບ່ອນນອນ. ເຮັດຈັ່ງໃດຈັ່ງຊອດຮູ້ເມື່ອບັດນີ້? ຮູ້ ພິກໄປພິກມາແລ້ວ ມັນຮູ້ສຶກວ່າມັນເຢັນໆຊີ້ບໍ່? ໂດຍ ເຢັນແລ້ວກໍໜາວ ແລ້ວຮູ້ສຶກແບບນີ້. ໂອ້ຍ ແບບພັດມາທາງນີ້ ທາງນີ້ ແບບປຽກໝົດ. ຝົນສາດເຂົ້າທັງສອງຂ້າງເລີຍ. ໂດຍ ເຮືອນແມ່ຕູ້ຫັ້ນເດ້. ໂດຍ. ເອີ ແບບວ່າມັນທວນຈັ່ງຊີ້ນະພີ່ນ້ອງ ສາດເຂົ້າທາງໃຕ້ ສາດເຂົ້າທາງເໜືອແບບຊີ້ເນາະ. ໂດຍ ບໍ່ມີແນວປິດແນວອັດຈັ່ງຊີ້ເນາະ. ໂດຍ. ເອີ ກໍເລີຍປຽກບາດນີ້. ໂດຍ. ຕົກດົນເຕີບບໍ່? ປະມານ 3 ຊົ່ວໂມງ ແຕ່ 12 ໂມງຈົນຮອດ 2 ໂມງບໍ່ໄດ້ນອນເລີຍ. ນັ່ງເຝົ້າຫັ້ນແນ່ເນາະ. ໂດຍ ນັ່ງຢູ່ແບບ ບັນຢູ່ນ້ອຍໆນະ ກໍຍັງປຽກໝົດ. ຝົນຕົກແຮງ. ນັ່ງຄົດເຂົ່າຢູ່. ໂດຍ. ໄປໃສກໍບໍ່ໄດ້. ປຽກໝົດ. ມັນປຽກໝົດເລີຍ. ໂດຍ. ໂຕ ສະແດງວ່າແຮງອີ່ຫຼີສະມື້ຄືນນີ້ເນາະ. ໂດຍ ທາງເຮືອນແມ່ລະກໍປຽກໝົດ ຫາມື້ເຊົ້ານີ້. ຍັງດີຊະເນາະ ຍັງດີແຕ່ວ່າໄດ້ເອົາຜ້າບັດຜ້າຂຽວນີ້ມຸງໄວ້ໃຫ້. ໂດຍ. ຖ້າຈັ່ງຊັ້ນລະພໍແຮງພີ່ນ້ອງ ຊິປຽກເບິດແຫຼະ. ປຽກເບິດເລີຍ ຄັນບໍ່ໄດ້ໃສ່ ເນາະ. ໂດຍ. ເພາະວ່າມັນໂລ່ງເບິດເລີຍເດ້ພີ່ນ້ອງ ຄືເຫັນນັ້ນແຫຼະ. ນີ້ແຫຼະ ບ່າວຕູນກໍກັນໄວ້ ກໍຢ້ານວ່າມັນຍາມຟ້າລົງຝົນຕົກ ຍາມກາງຄ່ຳກາງຄືນ ບໍ່ຮູ້ວ່າມັນຊິມາຍາມໃດແຫຼະ ວ່າເພິ່ນເລື່ອງຟ້າເລື່ອງຝົນກໍໄດ້ ກໍເລີຍມຸງມື້ວານນີ້ ກໍຢິບຍື່ນຊ່ອຍກັນວ່າຊັ້ນຊະ ແລ້ວກໍພໍໄດ້ຊົນຊົ່ວຄາວໄປກ່ອນ. ພີ່ນ້ອງເພິ່ນກໍ ບ່າວຕູນມັນຫ່າງໂພດອັນນີ້ວ່າຊັ້ນ. ກໍມີແຕ່ວ່າ ກໍແມ່ນຄວາມເພິ່ນອັນນີ້ພີ່ນ້ອງ ໄມ້ໂຕຫ້ອງນີ້ແຫຼະ. ແຕ່ພໍມື້ຄືນນີ້ລາວນອນຢູ່ໄຮ່ ລາວຈັກລາວຢູ່ຈັ່ງໃດ. ນອນຢູ່ໄຮ່ເລີຍບໍ່? ໂດຍ. ພໍ່ເຈົ້າຫັ້ນໃດ? ໂດຍ ບໍ່ໄດ້ເມືອເລີຍ. ຊ່າງວ່າແທ້. ແບບຖຽງນາກັນ ມັນບໍ່ມີອີ່ຫຍັງເອົາ ຈັກລາວຊິນອນຈັ່ງໃດບໍ່ຮູ້. ຝາຂັ້ນກໍບໍ່ມີ ໂລ່ງເລີຍບໍ່? ໂດຍ. ມີແຕ່ຫຼັງຄານີ້? ໂດຍ. ວ່າເລິກເຮີ້ຍ. ທາງແບບທາງບ່າວໄລ ລຸງເຮີມເພິ່ນໄປ ເພິ່ນຮູ້ແລ້ວ ຖຽງນາ ຖຽງໄຮ່. ແຕ່ວ່າມີຜ້າມີໝອນຢູ່ບໍ່? ມີຢູ່ ໝອນຫັ້ນ. ມີຢູ່. ໂດຍ. ກໍຊິໄດ້ຕຸ້ມຜ້າຫັ້ນແຫຼະຊັ້ນເນາະ. ຄັນຖ້ານ້ອງນອນຢູ່ເຮືອນກໍຍັງປຽກ ກໍຢ້ານປຽກໝົດຄືກັນ. ບໍ່ເຫຼືອແລ້ວຊັ້ນເນາະ. ໂດຍ. ຄັນຟ້າລົງຝົນຕົກຝົນສາດເຂົ້ານະພີ່ນ້ອງ. ແບບແຕ່ເກົ່າກໍແຮງຢູ່ ແຕ່ວ່າບໍ່ແຮງສ່ຳຄືນນີ້. ຄືນນີ້ແຮງອີ່ຫຼີ. ສຸດອີ່ຫຼີເນາະ. ໂດຍ. ແມ່ນຢູ່ພີ່ນ້ອງ ທັງບ່າວຕູນ ຫາກແມ່ຕູ້ເພິ່ນລົງຕາລາງເລີຍ ຫາກນ້ອງບໍ່ໄດ້ລົງເພິ່ນດ່າ. ແມ່ຕູ້ເຈົ້ານະ? ໂດຍ. ດ່າເຈົ້າ? ໂດຍ. ດ່າເຮັດຫຍັງຫັ້ນ? ເພິ່ນດ່າ ດ່າແບບ ເພາະເຫດໃດນະ? ເພາະເພິ່ນຢ້ານຕາຍ ເພາະວ່າລົມກໍແຮງ ແລະຢ້ານເຮືອນຫັ້ນຫັກ ຢ້ານແບບຖືກໄມ້ຖືກຕອກ ແມ່ນມີກົກມະພ້າວຢູ່. ໂອ້ ນ້ອງຫັ້ນບໍ່ເປັນລົງຫຍັງ ຝົນຕົກແຮງມາທາງນີ້ທາງນີ້ ແລ້ວຄ້າງຢູ່ໃນເຮືອນນັ້ນ ຂະມັງເລີຍ. ໂດຍ. ໄປບໍ່ເປັນແຫຼະ. ໂດຍ. ໂອ້ ກໍຄືເວົ້າງ່າຍໆ ກະທັງແມ່ຕູ້ນີ້ເປັນຫ່ວງຫຼານ. ໂດຍ. ຢ້ານຟ້າລົງຝົນຕົກ ຝົນຕົກແຮງ ແລ້ວຢ້ານເຮືອນຫັກເຮືອນລົ້ມທັບ. ໂດຍ. ກໍເລີຍເອີ້ນຫຼານລົງມາຢູ່ຂ້າງລ່າງພີ້ ຢູ່ຕາລ່າງເຮືອນພີ້. ໂດຍ. ໜີກ່ອນວ່າຊັ້ນຊະ. ໂດຍ. ແລ້ວທັງເຈົ້ານະບໍ່ພາກັນລົງ? ບໍ່ທັນລົງ. ບໍ່ທັນລົງ. ໂດຍ ເພາະມັນມາແຮງແລ້ວບໍ່ທັນລົງ. ໂອ້ ແບບຕອນລົດຕົກຢູ່ ແບບຕົກແຮງເລີຍ ໄດ້ນອນປຽກກ່ອນຈັ່ງຮູ້ເມືອ. ຫຼັບຄັກຫຼັບແນ່ເນາະເຈົ້າເນາະ. ໂດຍ. ເອົາ ໂອ້ຍ ໂພດໂພ ຈົນໝອນປຽກ ຜົມປຽກ ຜູ້ຈັ່ງຊວນເມືອວ່າຝົນຕົກ. ໂດຍ ນອນກັບນ້ອງນັ້ນ. ນອນກັບໃຜ? ກັບຜູ້ນີ້. ບໍ່ ເຈົ້າກໍປຽກຄືກັນບໍ່ລະ? ຮະ? ລົງກັບແມ່ຕູ້. ເຈົ້ານະລົງກັບແມ່ຕູ້. ໄດ້ນອນກັນ ຕອນແລກໆ ມັນກໍແຮງຢູ່ດອກ ເບິ່ງກ່ອນ ຄິດວ່າໄດ້ລາວລົງກັບແມ່ຕູ້ຢູ່ນະ. ແລ້ວນ້ອງບໍ່ໄດ້ລົງ ມັນດ່າມັນນີ້. ລາວກໍເປັນຫ່ວງຫັ້ນແຫຼະເນາະ. ດ່າກໍບໍ່ເປັນໄປຫຍັງ ກໍດູຫັ້ນເລີຍ. ຝົນຕົກລັດທາງ. ໂດຍ ປຽກໝົດ. ແລ້ວກັນເນາະ. ແລ້ວຜົມຈົນຊ່ຳຮອດສະຫົວປຽກ. ແລ້ວກໍນອນ ບັດນີ້ກໍ ບັດມັນເຊົາຕົກແລ້ວ ຂຶ້ນນອນ ແມ່ຕູ້ລາວກໍບໍ່ເປັນ ນອນຢູ່ໃນສ້ວມ ລາວກໍປຽກໝົດ. ໝ່ອງນອນລາວຫັ້ນນະ. ໂດຍ. ແບບເຮືອນແມ່ຕູ້ມັນກໍມີທາງນີ້ ທາງນີ້. ກໍເລີຍໂລ່ງເລີຍ. ໂດຍ. ແລ້ວກັນຊັ້ນເນາະ. ເອົາ ບ່າວຕູນໄດ້ເຫັນຢູ່ມື້ນັ້ນ ກໍພີ່ນ້ອງກໍຍັງໄດ້ທ້ວງຢູ່ເນາະ ຖ້າວ່າໄດ້ຜ້າກະຈົງກະຈາດ ຫຼືວ່າຜ້ານີ້ ຜ້າກະຈາດແບບຊີ້ ຂຶ້ນໄປອັດຝັ່ງນັ້ນຝັ່ງນີ້ເນາະ ແອ້ມທວນກັບຝົນຕີເຂົ້າມາ ຝົນສາດເຂົ້າມາ ກໍຊິບໍ່ປຽກປານໃດດອກ. ແຕ່ມັນບໍ່ມີເທົ່າໃດ ຜ້າຫົ່ມຂາດເບິ່ງ. ທາງໃຕ້ຫັ້ນມັນກໍບໍ່ຢູ່ ບັດນີ້ມັນໄປ. ຟ້າລົງຝົນຕົກເນາະ. ໂດຍ. ບໍ່ຕິແຫຼະຕົວນີ້. ເອົາ ພີ່ນ້ອງເອີຍເນາະ ແຕ່ລະມື້ກໍນີ້ແຫຼະ ແວະວຽນເຂົ້າມາຫາທາງນ້ອງເພິ່ນຄູ່ມື້ນະພີ່ນ້ອງເນາະ ກໍຄືເວົ້ານັ້ນແຫຼະ ກໍເຂົ້າມາເບິ່ງ ຕິດຕາມງານເຮົາຄືເກົ່ານັ້ນແຫຼະ ແລ້ວກໍເວົ້າເລື່ອງຄ່າສົງຄ່າສ້າງນຳແດ່ ທີ່ມັນຍັງຂາດນັ້ນແຫຼະເນາະ ທີ່ມັນຍັງຂາດນັ້ນແຫຼະ ແລ້ວກໍຫຼາຍສິ່ງຫຼາຍຢ່າງຢູ່ວ່າຊັ້ນຊະ. ມີຢູ່ນະຕອນນີ້ກໍຄືທາງບ່າວດີໄດ້ແຈ້ງໄປນັ້ນແຫຼະພີ່ນ້ອງ ຄ່າສ້າງມີຢູ່ນະຕອນນີ້ກໍຄືຕີຕົວເລກກົມໆກໍປະມານ 9 ລ້ານພີ່ນ້ອງ ປະມານ 9 ລ້ານເນາະ ທີ່ມີຢູ່ ແຕ່ວ່າອັນນີ້ເຮົາກໍຖືວ່າແຈ້ງໃຫ້ພີ່ໃຫ້ນ້ອງໄດ້ຮັບຮູ້ນຳກັນ ແຕ່ວ່າຊ່າງເພິ່ນນີ້ກໍຍັງບໍ່ທັນໄດ້ດອກ ແຕ່ທາງບ່າວດີໄດ້ນັດມື້ວານນີ້ກໍຄືເລື່ອງຊ່າງເນາະ ທີ່ວ່າຈະມາລົມມາຄຸຍກັນນັ້ນແຫຼະ ວ່າເພິ່ນຊິເອົານຳເທົ່າໃດ ແຕ່ວ່າເພິ່ນກໍບໍ່ມາອີກຫັ້ນນະ ມັນລົດເລີຍຍັງບໍ່ຮູ້ພີ່ນ້ອງເອີຍ. ອັນຖາມຄ່າວໆ ເພາະວ່າເຮົາກໍຢາກຈັກຫັ້ນນະ ຖ້າສົມມຸດຢູ່ໃນລາຄາຈ້າງນີ້ບໍ່ເກີນ 24 25 ນີ້ກໍຖືວ່າໂອເຄລະຫັ້ນນະ ເພາະວ່າເຮືອນທີ່ເຮັດຢູ່ທາງເໜືອພຸ້ນກໍຢູ່ໃນລາວໆນີ້ 6 ຄູນ 9 ເສົາ 12 ຕົ້ນ ຄ່າສ້າງ 24 25 ປະມານນີ້ຫັ້ນນະ. ແຕ່ວ່າຖາມມື້ນັ້ນຜູ້ອ້າຍເພິ່ນມາຂາຍເລກມື້ນະ ເພິ່ນກໍວ່າ 30 ລ້ານວ່າຊັ້ນ. ໂຫດຢູ່ ເວົ້າເຖິງຄ່າສ້າງຫັ້ນນະ ແຕ່ວ່າເລື່ອງສີໄມ້ລາຍມືນີ້ເຮົາກໍຍັງບໍ່ຮູ້ວ່າຊິເຮັດງາມສ່ຳໃດ ຍັງບໍ່ເຫັນຜົນງານວ່າຊັ້ນຊະເນາະ. ຂະມັງແລ້ວບາດນີ້ ຄືອັກ ອັນໃດ? ມັນຮ້ອນ. ຫຶ? ວ່າມັນຮ້ອນ ມັນຮ້ອນ. ໂດຍ. ໂອ້ຍ ຊ່າງວ່າແທ້ ເປັນອັນໃຊ້ແມ່ເຈົ້ານະ? ແມ່ລາວໄປສວນ. ແມ່ໄປສວນ. ໂດຍ. ແລ້ວບັດນີ້ອັນອ້າຍຢາກຖາມແດ່ ອັນແມ່ເຈົ້າໄປອັນອີກບໍ່ ອັນບ້ານທີ່ອັນທີ່ອ້າຍສັ່ງໄມ້ນະ? ບາງທີບໍ່ໄດ້ຖາມລາວເມືອກ່ອນ. ເຫັນລາວເວົ້າມື້ວານນີ້ ລາວວ່າດຽວມື້ອື່ນຊິໄປຖາມອີກ ລາວວ່າ. ຢ້ານລາວໄປທາງພໍ່ເລີຍ. ໄປທາງໄຮ່ ທາງໄປທາງນາບໍ່ ໄປທາງນັ້ນ. ບໍ່? ໂດຍ. ຜ່ານທາງນັ້ນບໍ່? ໂດຍ ໄປທາງນີ້ເລີຍ. ພີ່ນ້ອງເພິ່ນກໍຍັງແຊວຢູ່ວ່າ ໂອ້ຍ ບໍ່ຕູນເດ້ວ່າຊັ້ນ ຜູ້ເພິ່ນໄປຫາເສົາໃຫ້ ບໍ່ແມ່ນຖືກຈັບແລ້ວບໍ່ຈັກ ຄືຫຼົ່ນແທ້ວ່າຊັ້ນ. ມັນຫຼົ່ນເດ້ພີ່ນ້ອງເອີຍ ຊິວ່າຈັ່ງໃດເນາະ. ເອົາ ມີແຕ່ວ່າດຽວຖ້າຖາມທາງແມ່ເພິ່ນມື້ແລງ. ແມ່ນຫຍັງເຮີ້ຍ? ແວ່ນ. ແວ່ນ ແວ່ນໃຜ? ແວ່ນເຍືອງນີ້? ແວ່ນບ່ອນນີ້ລະປະ. ໂຢ ຄືມີລົດພົງລົດໄຟຄືຄັກແທ້. ໃຜເອົາໄວ້ໃຫ້ນະ? ບ່າວນິວ. ບ່າວນິວ. ປາດໂທ້ ຮະ? ຜູ້ບ່າວປະແວ່ນໄວ້ໃຫ້? ໂອ້ ແຫຼະ ຖາມແລ້ວ. ລືມບໍ່? ແຕ່ເພິ່ນປະໄວ້ໃຫ້ຊິບໍ່? ປະໄວ້ຊື່ໆ. ເອົາ ນົວຫົວມ່ວນພີ່ນ້ອງເອີຍເນາະ ກະມີແຕ່ວ່າເບິ່ງນີ້ແຫຼະ ໃນສ່ວນໂຕນີ້ເດີ ພື້ນໄມ້ພື້ນຕອກ ຄຳວ່ານັ້ນກະຕັດມາແລ້ວກະສອດຢູ່ໝ່ອງນີ້. ໂດຍ ມັນເວລາມີຂ້າງນ້ຳຢູ່ເດ້. ເວລາຟ້າລົງຝົນຕົກມັນຈັ່ງຊິບໍ່ເອນ ນ້ຳມັນຊິໄດ້ໄຫຼສະດວກຫັ້ນນະ. ແລ້ວກໍສອດຕົງນີ້ນຳ ຕົງຮູນີ້ນຳ ລົງຫັ້ນ ເຮັດຖີ່ໆກໍໄດ້ ມັນຈັ່ງບໍ່ໜັກ ມັນຈັ່ງບໍ່ຫັກໃນສ່ວນນີ້. ອັນຝາກະພາກນີ້ກໍບໍ່ມີມາສົບມາປ່ຽນນະບໍ່? ພໍລາວກໍບໍ່ມີເວລາແບບໄປເສຍຫຍ້າຕະຫຼອດເລີຍ. ມາກໍມາຄ່ຳ. ບໍ່ແມ່ນຫຍັງດອກ ຢ້ານຍ່າງຍາມກາງຄືນ ເຜີພາດທ່າຕົກລົງໄປຫັ້ນ ພໍແຮງອີກແລ້ວ. ເຈັບ ພໍເຈັບຢູ່ດອກ. ພຸ້ນແຫຼະ ອີກໜ່ວຍໜຶ່ງກໍຂ້າງລ່າງພຸ້ນແຫຼະນະ. ເອົາ ກົງປົງຢູ່ເນາະ ພໍສ້ອມແດ່ເດ້. ເຮີ້ຍ ຢ້ານແຫຼະ ຍາມກາງຄືນເຮົາບໍ່ໄດ້ຮູ້ເດ້. ບາງເທື່ອບັດເສີມໄປ ເພາະວ່າຢຽບບຶ້ມລົງຫັ້ນແລ້ວ ພໍແຮງອີກແລ້ວນະ. ເຈັບອີກແລ້ວ. ທາງອັນພໍ່ອັນເພິ່ນມາຄຸຍເລື່ອງໄຟເມື່ອວານນີ້ ເພິ່ນບໍ່ໄດ້ອັນມາບໍ່? ບໍ່ໄດ້ຍິນເພິ່ນບອກອີ່ຫຍັງ. ຮະ? ບໍ່ໄດ້ຍິນເພິ່ນບອກອີ່ຫຍັງ. ເພິ່ນບໍ່ໄດ້ວ່າແນວໃດບໍ່? ໂດຍ. ໂອ້ຍເນາະ ພີ່ນ້ອງເອີຍ ເຮັດຈັ່ງໃດເບິ່ງ ບ່າວຕູນຊິລອງໂທເບິ່ງກ່ອນເດີ. ຄຳວ່າຊັ້ນກໍໄດ້ ດຽວຕູ້ພໍ່ເພິ່ນຢູ່ເຮືອນຢູ່ບໍ່ ຫຼືວ່າຈັ່ງໃດ? ຢູ່. ເຫັນຢູ່ບໍ່? ໂດຍ. ເອົາ ວ່າຢາກຮູ້ຄຳຕອບວ່າລາວໄດ້ໂທໄດ້ລົມແລ້ວບໍ່ຫັ້ນນະ ວ່າເພິ່ນຊິນັດເຂົ້າມາມື້ໃດ ທ່ານຊ່າງຜູ້ເພິ່ນຊິເອົາໄຟລົງນັ້ນນະ. ມີແຕ່ວ່າຊິໂທຖາມພໍ່ເພິ່ນກໍໄດ້ເນາະ ເພື່ອເປັນການບໍ່ເສຍເວລາ ແລ້ວກໍຊິໄດ້ຟັງໄປນຳກັນນະພີ່ນ້ອງ. ແປັບໜຶ່ງເດີ. ເບິ່ງ ດຽວບ່າວຕູນຊິລອງໂທຖາມທາງພໍ່ເພິ່ນກ່ອນ. ຊື່ພໍ່ບຸນມາເນາະ. ໂດຍ. 9905626. ກໍໄດ້ຢູ່ ໄປກັບມາແລ້ວຕິ. ຕິດພໍດີບາດນີ້ ຊິໝ້ອຍຢູ່ເນາະ. ນີ້ເບີພໍ່ເພິ່ນຈົດໄວ້ໃຫ້ເມື່ອວານນີ້. ເຫັນລາວວ່າຊິໂທໄປຖາມ. ຂໍອະໄພ ເບີທີ່ທ່ານກົດບໍ່ສາມາດຕິດຕໍ່ໄດ້ ກະລຸນາກົດໃໝ່ອີກຄັ້ງໜ້າ. ເອົ້າ ຊ່າງວ່າແນວນັ້ນບາດນີ້. ເບິ່ງອີກຄັ້ງໜຶ່ງ ສອງ ສີ່ ຫົກ ເຈັດ ເຈັດໂຕບໍ່ ແມ່ນບໍ່? 562 ແປດໂຕ ເຈັດໂຕ ເນາະ. ເຈົ້າກົດເບີໃຫ້ບໍ່ຄົບປະຈັງ. ເອົາ ລອງອີກຄັ້ງໜຶ່ງ. ເຈັດໂຕ. ເລກໝາຍທີ່ທ່ານໂທບໍ່ຖືກຕ້ອງ ກະລຸນາກວດຄືນແລ້ວໂທອີກຄັ້ງ. The number is incorrect. Please check and dial again. ຈົດເບີໃຫ້ກັນບໍ່ຄົບປະຈັກກັນ. ບອກເບີໂທຂອງທ່ານບໍ່ຖືກຕ້ອງ. ດຽວນີ້ມັນເປັນເລກອີ່ຫຍັງ? ໃສ? ໂຕນີ້ ເລກ 5 5 ນີ້ນະ. ອໍ ເຈົ້າເບິ່ງເປັນເລກຫຍັງ? ມັນຄືຈະບໍ່ຮູ້ ຈະຄືໂຕເປັດ ຄືໂຕເປັດ. ຫຼືວ່າເລກ 8 ຊິບໍ່? ບໍ່ແມ່ນນາ ເລກ 8. ໄປ ຄືຈັ່ງວ່າເບີເຈັດໂຕ ເບິ່ງ ບ່າວຕູນເຊັກເບິ່ງກ່ອນເດີ. ປ່ຽນເສື້ອ ຮ້ອນຊັ້ນບໍ່? ບໍ່ ແບບເສື້ອຕົວນັ້ນມັນ ໂທບໍ່ຕິດຊ້ຳບາດນີ້. 2 4 6 8 ມັນຕ້ອງ 8 ພຸ້ນຫຼາຍໆ ເອີຍ. 2 4 6 7 ອັນນີ້ມັນເຈັດໂຕໜຶ່ງ. ສະແດງວ່າລາວຈົດເບີໃຫ້ອ້າຍບໍ່ຄົບນີ້. ລົບກວນແຕ່ເຈົ້າອີກແຫຼະເດີ. ໂດຍ. ມັນມີເຈັດໂຕໜຶ່ງ ຈັ່ງພໍ ຈັ່ງວ່າເບີໂທຂອງທ່ານບໍ່ຖືກຕ້ອງວ່າຊັ້ນ. ບໍ່ຖືກກໍແມ່ນຄວາມເພິ່ນຢູ່ດອກນີ້ ຈົດເບີໃຫ້ກັນບໍ່ຄົບ. 030 ເດ້ເນາະ. ບໍ່ຕ້ອງໄລ່ມັນດອກ ອັນນີ້ຄືລະຫັດເພິ່ນຊື່ໆ. ຕາມຫຼັກມັນກໍຕ້ອງ 8 ນັ້ນແຫຼະ. ແລ້ວກັນບາດນີ້ ບໍ່ເປັນຫຍັງ ລາວຢູ່ຢູ່ລະວະ? ຢູ່ຢູ່ບໍ່? ຄືເຫັນຢູ່ ເຫັນແວບໆບໍ່? ໂດຍ. ເອົາ ມີແຕ່ວ່າ ບໍ່ແລ້ວເຈົ້າໄປຖາມເບິ່ງລາວອີກກໍໄດ້ ຫຼືເອົາເບີລາວໃໝ່ ເຈົ້າຈົດໃຫ້ ມັນບໍ່ຄົບວ່າແນວນີ້. ຕ້ອງລືມຕົວໃດຕົວໜຶ່ງແຫຼະນີ້ ມີເຈັດໂຕເນາະ. ໂດຍ. ຕ້ອງລືມແຫຼະ ຕາມຫຼັກມັນແປດໂຕນະພີ່ນ້ອງ. ເອົາ ບໍ່ເປັນຫຍັງເນາະ ກໍມີແຕ່ວ່າໄວ້ ຈັກໜ້ອຍ ດຽວຈັ່ງຄ່ອຍໃຫ້ທາງນ້ອງເພິ່ນໄປຖາມເບິ່ງ ຊິໄດ້ໂທຖາມເບິ່ງວ່າເພິ່ນໄດ້ລົມແລ້ວບໍ່ ວ່າເພິ່ນພ້ອມມື້ໃດ ແລະ ທາງບ່າວຕູນຊິໄດ້ນັດໝາຍເພິ່ນມາເອົາໄຟເຂົ້າຫັ້ນນະພີ່ນ້ອງ ເລື່ອງຂອງເລື່ອງນະເນາະ ເກັບໄວ້ກ່ອນ. ມີຫຍັງ? ຍິ້ມເປີຍຍິ້ມເປີຍຢູ່. ເບິ່ງນ້ອງລາວແນມຈົນຕາບໍ່ກະປາບ ຈັກເປັນອີ່ຫຍັງ. ໃຜ? ຜູ້ນ້ອງນະ? ໂດຍ. ແນມໃຜ? ແນມຂ້ອຍ. ຜູ້ນ້ອງນະແນມເອື້ອຍ ແນມຕາຈົນບໍ່ພັບພຸ້ນນະ. ເອົ້າ ຊ່າງວ່າແທ້ບາດນີ້. ໂອ້ຍເນາະ ເອົາ ແລ້ວແຕ່ເຈົ້າດອກ ກໍໄດ້ຊິເບິ່ງກັນຈັ່ງໃດ ຮະ? ເປັນແນວໃດເກາະ? ແຕ່ວ່າ ອັນນີ້ມືກ້ອງຈຳເປັນເດີພີ່ນ້ອງເດີເນາະ ໃຫ້ທາງນ້ອງພອນຄຳເພິ່ນເບິ່ງໃຫ້ ທາງບ່າວຕູນຕັ້ງນະ ກໍເລີຍໂທຖາມເບິ່ງຫັ້ນນະເນາະ. ເອົາ ເວົ້າແລ້ວກະ ມື້ນີ້ກໍເປັນອີກມື້ໜຶ່ງເນາະ ກ່ອນຊິຈົບຄລິບນີ້ ຖາມແດ່ ຖາມອີກຄັ້ງ. ໂດຍ. ອົວຄັກແທ້ ຕັ້ງແຕ່ລຸງເຮີມຊື້ຢາສີຟັນມາໃຫ້ນັ້ນ ຍັງບໍ່ໄດ້ຖູບໍ່? ຮະ? ຖູຢູ່ບໍ່ແຂ້ວນະ? ໂດຍ ຖູຢູ່ ແຕ່ວ່າຂ້ຽວໝາກເລີຍມັນແດງ. ໃຊ້ຢູ່ແມ່ນບໍ່? ໂດຍ. ສອງຄົນເຈົ້າກໍໃຊ້ຖູຢູ່ບໍ່? ຮະ? ໃຊ້ ໃຊ້ຢູ່ເນາະ. ໂດຍ. ເປັນແນວໃດ ເລືອດອອກບໍ່ບາດນີ້? ບໍ່ໄດ້ອອກຫຍັງ. ຢ່າແຫຼະ. ໂດຍ. ຊ່ວງໃໝ່ໆແລກໆ ມັນກໍຈັ່ງຊັ້ນລະ ເພາະວ່າເຮົາຍັງບໍ່ເຄີຍແປງຫັ້ນນະ. ແລ້ວແບບແຕ່ເກົ່າຂ້ຽວໝາກກໍຖູດິນຊາຍຊື່ ບໍ່ໄດ້ເຈັບ. ຕຸ້ຍມາເລີຍ. ໂດຍ. ຫະເລີຍ. ໂດຍ ແບບເຮົາຈັບເອົາໃນຖົງແລ້ວກໍເຮັດຈັ່ງຊີ້. ມັນບໍ່ແຍະບໍ່ໂທບໍ່? ບໍ່ແຍະ. ໂດຍ. ມັນດຶງເລີຍຕິ? ໂດຍ ເພາະເຄີຍເລີຍ. ໂອ້ ເອົາ ກໍມີແຕ່ວ່າປ່ຽນຊະ ມາແປງສີຟັນບາດນີ້ ຖູຢາສີຟັນບາດນີ້ ເບິດແລ້ວ? ຍັງ. ຍັງຢູ່? ໂດຍ ຍັງບໍ່ເປັນຫຼາຍ. ເປັນຈັ່ງໃດ ຫຼັງຈາກທີ່ເຮົາແປງຢາສີຟັນກັບເອົາດິນຊາຍຖູແຂ້ວ ມັນແຕກຕ່າງກັນຢູ່ບໍ່? ແບບແຕກຕ່າງຫຼາຍເນາະ ແບບຕົວນີ້ມັນມີລົດຊາດ ຕົວນັ້ນມັນມີລົດຊາດ ໂອ້ໂຫ. ຕົວນັ້ນບໍ່ມີລົດຊາດ. ໂດຍ. ຕົວນີ້ນະມີລົດຊາດ. ໂດຍ. ມັນອອກເປັນແບບໃດລົດຊາດເພິ່ນ? ຈັກມັນເປັນຄື ຈັກແບບໃດ ແບບໃດ ເປັນ ບໍ່ຮູ້ລົດຊາດ ມັນເປັນຄືແບບເຢັນ. ມັນເຢັນ. ໂດຍ. ມັນເຢັນ ມັນຫອມເນາະ. ໂດຍ. ຜູ້ນ້ອງນັ່ງຢູ່ຫຼັງກ້ອງລົດຫົວ ຍິ້ມເປີຍເປີຍຢູ່. ທາງເຈົ້າກໍຄືກັນບໍ່? ຮະ? ມັນເປັນແນວໃດລົດຊາດມັນ? ເຢັນ ເຢັນໆ ເຄັມໆ ບໍ່? ກິ່ນຫອມເນາະ. ໂດຍ. ແນວນັ້ນລະພີ່ນ້ອງເອີຍ. ມັນກໍຕິກະໂປະຫຍັງພວກນັ້ນ. ຮະ? ນັ່ງມັນນີ້ເຈັບກົ້ນ. ມັນ ໂຢ ໝ່ອງນັ່ງດີໆບໍ່ນັ່ງເນາະ ເຈົ້າກໍໄປນັ່ງຢູ່ປ່ອງນີ້. ຈັກໜ່ອຍກໍຕົກເທົ່ານັ້ນແຫຼະ ມາຊັ້ນ ຄຳເວົ້ານັ້ນນັ້ນ ປ່ຽນທີ່ເທົ່ານັ້ນແຫຼະ. ໂອ້ຍ ເບິ່ງເອົາພີ່ນ້ອງເອີຍ ໝ່ອງເພິ່ນນັ່ງນັ້ນກໍໄດ້ ຊິຫຍັບໄປນັ່ງຢູ່ຫັ້ນກໍບໍ່ເນາະ. ມັນຄາຕົວນີ້. ມັນຄາກະຕຸກ. ໂດຍ. ບໍ່ວ່າ ມັນກໍເຕະກ້ອງ. ເອົາ ພຸ້ນໄປນັ່ງຢູ່ພຸ້ນຊັ້ນໄປ. ຫຍັບເຂົ້າມາ. ເວົ້າງ່າຍໆ ລາວນັ່ງຢູ່ນີ້ເຈັບກົ້ນນີ້ ຕາມເບິ່ງ. ໂດຍ. ໂອ້ຍ ຫົວສະຫຼອກພີ່ນ້ອງເອີຍ. ແຕ່ເອີຍ ພຸ້ນໄດ້ແມ່. ເອົາ ນັ່ງຄຽງກັນຈັກໜ້ອຍໜຶ່ງເດີເນາະ. ເອົາ ມາຕໍ່ກັນເດີພີ່ນ້ອງເດີ ບາດນີ້. ເວົ້າຈັບເຈືອໃຊ້ອີ່ຫຼີບໍ່? ໂດຍ ໃຊ້. ເວົ້າເລື່ອງຢາສີຟັນໄດ໋. ໂດຍ. ໃຊ້ຢູ່ເນາະ. ໂດຍ. ບໍ່ແມ່ນວ່າເອົາຂີ້ດິນໄປສີແຂ້ວອີກກໍປານບໍ່ວ່າເດ້ເນາະ. ເອົາອອກແລ້ວແຕ່ກະຕາ. ເອົາອອກແລ້ວ. ໂດຍ. ສະບູກໍສຸຢູ່ລະຫວາ? ສຸ ສຸຢູ່ເນາະ. ໂດຍ. ອ້າຍຊື້ມາໃຫ້ຊຸດນັ້ນເບິດແລ້ວ? ຍັງ. ຍັງຢູ່ເນາະ. ໂດຍ. ໂອເຄຊັ້ນ. ຖ້າແຕ່ໃຫ້ແມ່ຕູ້ກ້ອນໜຶ່ງ ໃຫ້ສາວກ້ອນໜຶ່ງ. ແບ່ງກັນເນາະ. ໂດຍ. ທາງເພິ່ນກໍບໍ່ມີຄືກັນ ກໍແບ່ງ. ແບ່ງໂລດ ບໍ່ເປັນຫຍັງດອກ ແບ່ງກັນໃຊ້ຫັ້ນແຫຼະ ບໍ່ຍາກດອກ ຊື້ມາກັນຫຼາຍກ້ອນຢູ່ເດ້ ສອງແພັກພຸ້ນ. ໂດຍ. ເພື່ອຊິເບິດດົນເຕີບຢູ່. ດີແລ້ວລະ ແບ່ງປັນກັນເນາະ. ຊິເບິດແລ້ວຢາສີຟັນ? ຍັງຢູ່. ຍັງຫຼາຍເຕີບບໍ່? ໂດຍ. ແຕ່ກໍໃຊ້ນຳກັນລະວະ? ໂດຍ. ເນາະ ມັນກໍ ຊິເບິດ ກະຕ່າຍບໍ່ຫັ້ນ. ບໍ່? ໂດຍ ອາບນ້ຳ. ພີ່ນ້ອງເພິ່ນກໍວ່າຢາກໃຫ້ແປງພັນ ເພິ່ນຢ້ານວ່າອັນນັ້ນ ຢ້ານວ່າບໍ່ໄດ້ແປງ. ແປງ. ເພິ່ນ ຮະ? ແປງຢູ່. ແປງຢູ່ເນາະ. ໂດຍ. ຄັນໝັ່ນແປງຊີ້ກໍໄຄຢູ່ດອກເນາະ ລຸງເຮີມກໍຊິພູມໃຈຢູ່ດອກ ຄັນວ່າຈັ່ງຊັ້ນ. ຜູ້ຊື້ໃຫ້ດີໃຈໃດ໋ ຊື້ໃຫ້ແລ້ວເພິ່ນໃຊ້ເພິ່ນສອຍນີ້. ໂດຍ. ທາງອ້າຍກໍຄືກັນ ຄັນຜູ້ອ້າຍເປັນຄົນຊື້ໃຫ້ ອີ່ຫຼີ. ຄຳວ່າອັນແປງແລ້ວກໍດີແລ້ວເນາະ. ບໍ່ຊັ້ນອ້າຍຢ້ານມັນເບິດ ຊື້ມາໃຫ້ຄືເກົ່າໄດ໋. ໂຕນີ້ນີ້ຊິເປັນປ້ອງກັນຟັນຜຸໂຕນີ້. ປ້ອງກັນຟັນຜຸ ແປວ່າອີ່ຫຍັງ? ຮະ? ແປວ່າອີ່ຫຍັງ? ປ້ອງກັນຟັນຜຸ ຈັກຢູ່ບໍ່? ຢ້ານແຂ້ວຫັກ. ຢ້ານແຂ້ວຫັກ. ແມ່ນ ຖືກຕ້ອງ. ຢາສີຟັນ. ແບບຕອນນັ້ນກໍທາງລຸງເຮີມຊື້ກັບທາງອ້າຍຊື້ ໂຕໃດແຊບກວ່າ? ແບບໃດນະ? ແບບລົດຊາດມັນໂຕໃດແຊບກວ່າ? ຈັ່ງວ່າອ້າຍກໍບໍ່ເຫັນນຳລຸງເຮີມຊື້ຄືກັນ. ແບບດຽວນີ້ບໍ່ ກ່ອງມັນນະ ແບບຊີ້ບໍ່? ແມ່ນ ກ່ອງມັນສີເປັນສີຂຽວ ໆ. ກ່ອງອອກສີຂຽວໆ. ໂດຍ. ສະບູເດ້ຊະ ນີ້ ໂຕນີ້ໄດ້ໃຊ້ຢູ່ບໍ່ໂຕນີ້? ບໍ່ເຄີຍໃຊ້. ບໍ່ເຄີຍ? ໂດຍ. ສອງອັນນີ້ແຫຼະ ແພັກຄູ່ໄດ້ບາດ. ມັນຢູ່ນຳກັນເລີຍບໍ່? ຮະ? ຢູ່ນຳກັນເລີຍ. ຢາສີຟັນກັບສະບູນີ້ ມັນຕ້ອງໃຊ້ຄູ່ກັນເດ້ເຮີ້ຍ. ອາບນ້ຳບໍ່ສຸສະບູ ມັນກໍປານບໍ່ວ່າແລ້ວເນາະ. ແມ່ນບໍ່ລະ? ໂດຍ. ເຈົ້າລອງເບິ່ງໂຕນີ້ເດີ. ໂດຍ. ປ້ອງກັນຟັນຜຸນີ້ເດີ. ໂດຍ. ວ່າລົດຊາດມັນຊິເປັນຈັ່ງໃດ. ເອົາ ວ່າຊັ້ນ. ຂອບໃຈຫຼາຍໆ. ເອົາ ເຈົ້າສະບູນີ້ ນະ ເປັນໄງ? ເອົາ ຊິແຕກຕ່າງຢູ່ເດ້ສະບູອ້າຍ. ໂອ້ຍ ໂອ້ຍ. ໂອ້ ຕົກຕຸ້ຍໂລດ. ຄືກັນຢູ່ບໍ່ກັບຂອງລຸງເຮີມ? ບໍ່ຄື. ຮະ? ບໍ່ຄື. ບໍ່ຄື? ໂດຍ. ມັນເປັນແນວໃດຈັ່ງວ່າບໍ່ຄື? ນ້ອງຄິດວ່າຢາສີຟັນ. ເບິ່ງອ້າຍຈັບຄືໜັກ. ມັນຈັບເອງເບົາໆນະ. ເບິ່ງອ້າຍຈັບມັນຄືໜັກນີ້ບໍ່? ໂດຍ. ຄືອຸຈອນ ໄປຢາສີຟັນ ຄິດວ່າຢາສີຟັນອີ່ຫຼີ. ຄິດວ່າຢາສີຟັນອີ່ຫຼີ. ໂດຍ ໂຕນີ້ກໍຈັກສະບູອີ່ຫຍັງ ອີ່ຫຍັງບໍ່ເຄີຍໃຊ້. ບໍ່ ແບບອ້າຍເຮັດຄືນີ້. ກົວສະດອກພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ກໍຄືຈັ່ງຊີ້ເນາະ ກະເຮັດຫຍອກນ້ອງເພິ່ນຊື່ໆ ໃຫ້ມີສີສັນເນາະ ພໍໄດ້ມ່ວນໄດ້ຊື່ນວ່າຊັ້ນຊະເນາະ. ກະຢາສີຟັນດີກະບໍ່ມີດອກ ໃຫ້ເອົາກ່ອງມັນຊື່ໆ. ໂອ້ຍເນາະ. ເລກອີ່ຫຍັງຢູ່ໃນເງິນນີ້? ຮະ? ນີ້ເລກ ໃສ? ເລກ 4 ລະ. ເລກ 4 4 ພີ່ຕ້ອງ 41 ເລກອີ່ຫຍັງ? 41. ໂດຍ. ຈັ່ງວ່າເດີ ບາດນີ້ທາງອ້າຍກໍບໍ່ຄ່ອຍຮູ້ພໍປານໃດ. ບໍ່ຮູ້. ຕົ້ນໝາກພ້າວຕິ? ຫື? ມັນຊິຂຶ້ນຕົ້ນໝາກພ້າວເລີຍ. ໃຜຂຶ້ນຕົ້ນໝາກພ້າວ? ນີ້ ຢູ່ນີ້ 41 ຂຶ້ນຕົ້ນໝາກພ້າວ. ໂອ້ຍ ແບບມັນຊິຂຶ້ນຕົ້ນໝາກພ້າວເລີຍນີ້. ເອົາ ພີ່ນ້ອງເອີຍ ກໍຖືວ່າໃຫ້ມີສີສັນໃນຄລິບເນາະ ວ່າຊັ້ນຊະ. ຄືຈັ່ງຊີ້ເດີຫຼະເດີ ທາງນ້ອງພອນຄຳນີ້ກະໄດ້ຢູ່ເນາະ ກະເປັນເງິນທາງອ້າຍໃຫຍ່ໃຈດີເພິ່ນເດີ ຢູ່ທາງຝັ່ງໄທ. ໂດຍ. ເພິ່ນເຫັນແລ້ວກະລຸໂຕນເຈົ້າທັງສອງ ທາງອ້າຍເພິ່ນກະມີນ້ຳຈິດນ້ຳໃຈ ບິແວ່ງເງິນມາຊົດຊ່ອຍ ພໍໄດ້ຊື້ຢາຊື້ກິນໃຫ້ຕົນໃຫ້ໂຕໄວ້ເດີ. ໂດຍ. ກະທາງນ້ອງພອນຄຳກະ 300,000 ກີບ ທາງນ້ອງຫຼ້າພອນ 400,000 ກີບນະ. ໂດຍ ໂດຍ. ທາງອ້າຍໃຫຍ່ໃຈດີເພິ່ນກໍບໍ່ໄດ້ຂໍອອກຊື່ສຽງຮຽກນາມ ແຕ່ວ່າແປກເດ້ໂຕນີ້ເດີ ອ້າຍຊິບອກໃຫ້. ໂດຍ. ແປກແບບໃດຮູ້ບໍ່? ບໍ່ຮູ້. ຄືຈັ່ງຊີ້ພີ່ນ້ອງ ອັນນີ້ຄືທາງອ້າຍເພິ່ນຂໍ ອ້າຍເພິ່ນຂໍມາວ່າ ອັນນີ້ທາງບ່າວຕູນໄດ້ແຊັດຄຸຍກັບອ້າຍເພິ່ນຢູ່ວ່າ ເພິ່ນຂໍແຄ່ວ່າຢາກໃຫ້ແຄ່ນ້ອງເວົ້າແຄ່ສອງຄຳເທົ່ານັ້ນ. ສອງຄຳ. ຄືຂອບຄຸນ ແຄ່ນັ້ນພໍ. ໂດຍ. ເພິ່ນບໍ່ໃຫ້ອວຍພອນອວຍໄຊຫຍັງໃຫ້ເພິ່ນ. ໂດຍ. ແຄ່ນັ້ນພໍ. ອັນນີ້ຄືທາງອ້າຍເພິ່ນຂໍ ທຸກເທື່ອນະ ພີ່ນ້ອງຊິເຫັນຢູ່ແບບວ່າ ໃຫ້ຄຳອວຍພອນອວຍໄຊທາງຜູ້ໃຫຍ່ໃຈບຸນເພິ່ນແດ່ເດີເນາະ. ໂດຍ. ທີ່ນ້ອງເຄີຍອວຍພອນອວຍໄຊໃຫ້ກັບຜູ້ໃຫຍ່ເພິ່ນນັ້ນແຫຼະ ແຕ່ນີ້ທາງອ້າຍເພິ່ນບໍ່ຂໍຫຍັງຫຼາຍ ຂໍແຄ່ວ່າຂອບຄຸນຫຼາຍໆເດີອ້າຍເດີ ທີ່ຝາກເງິນມາໃຫ້ນ້ອງ ເພິ່ນໃຫ້ເວົ້າສ່ຳນັ້ນ. ໂດຍ. ແລ້ວບັດນີ້ເພິ່ນຊິອວຍພອນໃຫ້ເຈົ້າເອງວ່າຊັ້ນ. ບໍ່ຕ້ອງເວົ້າຫຍັງຫຼາຍ ອັນນີ້ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງ ອັນນີ້ກໍຄືຈຸດປະສົງຂອງທາງອ້າຍເພິ່ນເດີ ບໍ່ວ່າກັນ. ໂດຍ. ທາງອ້າຍເພິ່ນກໍຂໍມາແນວນີ້ ທາງບ່າວຕູນກໍຈັດໃຫ້ຕາມຄຳຂໍເພິ່ນນັ້ນແຫຼະເນາະ. ເອົາ ກໍມີແຕ່ວ່າທັງເບິດທັງມວນເດີຫຼ້າເດີ. ໂດຍ. ຈຳຄຳອ້າຍໄວ້ ເວົ້າສັ້ນໆ. ໂດຍ. ອ້າຍໃຫຍ່ໃຈດີຈາກຝັ່ງໄທ. ໂດຍ. ເອົາ. ຂອບຄຸນຫຼາຍໆເດີ ອ້າຍໃຫຍ່ໃຈດີຢູ່ຝັ່ງໄທ. ໂດຍ. ສ່ຳນີ້. ສ່ຳນັ້ນແຫຼະ. ສາທຸ ຂອບຄຸນຫຼາຍໆເດີ ອ້າຍໃຫຍ່ໃຈດີຝັ່ງໄທ. ໂດຍ. ສາທຸ. ສ່ຳນີ້ເດີ ສ່ຳນີ້ຊື່ ໆ. ໂດຍ. ອ້າຍເພິ່ນຂໍມາ. ໂອ້ຍ ອ້າຍເພິ່ນຄືໃຈດີແທ້ເນາະ. ໂອ້ຍ ຂໍບໍ່ເປັນຄຳອວຍພອນ ທາງອ້າຍເພິ່ນໃຫ້ແຄ່ຂອບຄຸນ ຂອບຄຸນແຄ່ນັ້ນ ເລັກໆນ້ອຍໆພໍ ວ່າຊັ້ນ. ອັນນີ້ບໍ່ວ່າກັນເດີພີ່ນ້ອງເດີ ທາງບ່າວຕູນກໍທຳຕາມຈຸດປະສົງຂອງຜູ້ໃຫຍ່ເພິ່ນ ວ່າຊັ້ນສາເນາະ. ເອົາ ກໍຖືວ່າໄດ້ຮັບເປັນທີ່ຮຽບຮ້ອຍເນາະ. ໂດຍ. ກະທາງບ່າວຕູນກໍບໍ່ມີຫຍັງຫຼາຍ ກໍມີແຕ່ຂອບບຸນຂອບຄຸນເນາະ ເຊັ່ນດຽວກັນ. ແຕ່ທາງບ່າວຕູນນີ້ຊິໃຫ້ຄຳອວຍພອນອວຍໄຊໄດ໋ ແຕ່ວ່າທາງນ້ອງເພິ່ນນີ້ກໍເອົາສ່ຳນີ້ເນາະ. ບໍ່ວ່ານ້ອງເພິ່ນເດີພີ່ນ້ອງເດີ ບໍ່ຕ້ອງລາມ້ານ້ອງເພິ່ນ. ອັນນີ້ຄືບ່າວຕູນກໍເອົາຕາມຈຸດປະສົງຄືວ່າແຫຼະເນາະ. ຂອບຄຸນ ຫຼືວ່າຂອບໃຈທາງບ້ານເຮົາກໍໄດ້ເນາະ ທີ່ຝາກເງິນມາໃຫ້ໃຊ້ ໂດຍ ບີແບ່ງ ກໍດີໃຈເນາະ. ໂດຍ ກໍດີໃຈ. ມີແຕ່ວ່າເກັບໄວ້ຈັກເທື່ອເດີ. ຄືທາງນ້ອງພອນຄຳນີ້ກໍແນ່ນອນແຫຼະພີ່ນ້ອງ ຊື້ນົມຊື້ຫຍັງ ຊື້ຫັ້ນນີ້ໃຫ້ລູກເຈົ້າຫັ້ນແຫຼະເດີ. ກໍເກັບໄວ້ໃຫ້ຕົນໃຫ້ໂຕໄວ້ ໄວ້ດີໆເດີ. ໂດຍ. ໄປຊັ້ນ ບາດນີ້ບໍ່ເວົ້າຫຼາຍຢາຍຫ່າງ ຊິແປກຢູ່ເດ້ເນາະ. ໂດຍ. ນ້ອງ ທຸກເທື່ອ ໂດຍ ແປກຢູ່ ແປກໃນໃຈຢູ່ ແປກໃນໃຈ. ໂດຍ. ທຸກເທື່ອນີ້ ລົງໃຕ້ອີ່ຫຍັງເກາະ ໃຫ້ເປັນບໍ່ເກືອ ລົງຂຶ້ນເໜືອໃຫ້ເປັນບໍ່ເງິນບໍ່ຄຳເດ້ເນາະ. ໂດຍ. ບໍ່ເປັນຫຍັງດອກຫຼ້າເອີຍເນາະ. ໄປ ບາດນີ້ຢູ່ດີມີແຮງ. ໂດຍ. ຂອບຄຸນຂອບໃຈອ້າຍເພິ່ນອີກຄັ້ງແດ່ເດີ. ໂດຍ. ຂອບຄຸນຫຼາຍໆເດີ ຂອບໃຈຫຼາຍໆເດີອ້າຍເດີ ທີ່ອ້າຍໃຈດີກັບນ້ອງ. ສາ ສາທຸ. ຂອບຄຸນຫຼາຍໆເດີ ອ້າຍໃຈດີ ຂອບໃຈເດີ ສາທຸ. ໄປ ບາດນີ້ມາໃໝ່ອ້າຍ ຂໍແດ່ ລ່ຳລາພີ່ນ້ອງເດີ ບາດນີ້ເນາະ. ສຳບາຍດີທາງພໍ່ແມ່ພີ່ນ້ອງ FC ເພິ່ນແດ່ເດີ. ສຳບາຍດີ. ຊຸດແປກເລີຍເນາະ. ໂດຍ. ຄັ້ງແລກໄດ໋ ທາງອ້າຍກໍໄດ້. ໂດຍ. ໂອເຄພີ່ນ້ອງເອີຍ ໄປບາດນີ້. ໂອເຄພີ່ນ້ອງເອີຍ ກະຄືທາງບ່າວຕູນເນາະ ກະອັນນີ້ບໍ່ວ່າກັນເດີພີ່ນ້ອງເດີ ຕາມທາງຜູ້ໃຫຍ່ເພິ່ນເນາະ ທາງອ້າຍໃຫຍ່ໃຈດີຢູ່ທາງຝັ່ງໄທ ທີ່ເພິ່ນຝາກເງິນມາໃຫ້ທາງນ້ອງເພິ່ນໃນຄັ້ງນີ້ ກະເປັນຈຸດປະສົງຂອງທາງອ້າຍໃຫຍ່ໃຈດີເພິ່ນ ຂໍແຄ່ຄຳສັ້ນໆວ່າຊັ້ນ ຕາມທີ່ບ່າວຕູນໄດ້ເວົ້າໄປນັ້ນເນາະ ແຕ່ວ່າທາງບ່າວຕູນນີ້ເຮັດບໍ່ໄດ້ພີ່ນ້ອງເອີຍ ກໍຄືໃນນາມສະພານບຸນເນາະ ຈັ່ງໃດກໍທາງບ່າວຕູນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍໃຫຍ່ໃຈດີຫຼາຍໆເນາະ ຢູ່ທາງຝັ່ງໄທ ທີ່ມີນ້ຳຈິດນ້ຳໃຈເນາະ ມີແບ່ງເງິນສ່ວນນີ້ມາຊົດຊ່ອຍ ຫຼືວ່າຈຸນເຈືອທາງນາງພອນຄຳ ຫຼືວ່າທາງນ້ອງຫຼ້າພອນເຮົາເນາະ. ກໍຂໍໃຫ້ອ້າຍຈົ່ງຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີໄດ້ເດີ ປາດຖະໜາສິ່ງໃດ ຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາເດີ ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປໄດ້ເດີ. ອ້າຍໃຫ້ມາສ່ຳໃດ ຂໍໃຫ້ກັບຄືນໄປສູ່ທາງຄອບຄົວຂອງອ້າຍເນາະ ຮ້ອຍເທົ່າພັນເທົ່າໄດ້ເດີ ຂໍອາຍຸໝັ້ນຂວັນຍືນ ສາທຸເດີ. ເອົາ ສຳລັບຄລິບນີ້ບ່າວຕູນກໍຊິໄດ້ຂໍຈົບຄລິບ ແລະ ລ່ຳລາໄວ້ພຽງສ່ຳນີ້ກ່ອນ ດຽວມັນຊິຍືດຊິຍາວ. ພົບເຈີກັນຄລິບໜ້າ. ຂອບຄຸນຂອບຄຸນເຊັ່ນດຽວກັນພີ່ນ້ອງ. ພົບເຈີກັນຄລິບໜ້າ. ໄປແລ້ວພີ່ນ້ອງ. ສຳບາຍດີເດີພີ່ນ້ອງເດີ. ໄປ.